ການເຮັດໄສ້ອົ່ວຊົງເຄື່ອງສະໄຕເມືອງລາວເຮົາ ຫຼາຍຄົນມັນກະຫຼາຍສູດ ຫຼາຍຄົນມັນກະຫຼາຍແບບເດີທຸກທ່ານເນາະ. ລະຊິໃຫ້ບອກວ່າ ອຸ້ຍ ຂອງເຈົ້າແຊບບໍ່? ຄັນແຊບຂ້ອຍຊິຊື້ຊ່ອຍ ຄັນບໍ່ແຊບຂ້ອຍຊິບໍ່ຊື້. ອັນນີ້ນິດາກໍຕອບບໍ່ໄດ້ເນາະ ເພາະວ່າຄວາມແຊບຂອງແຕ່ລະຄົນນະ ມັນບໍ່ຄືກັນເນາະ. ລະຊິໃຫ້ດາບອກວ່າ ອຸ້ຍ ຂອງດາແຊບສຸດອັນດັບໜຶ່ງໃນເມກາ ມັນກໍເປັນໄປບໍ່ໄດ້ຫັ້ນນະທຸກຄົນເນາະ. ເພາະວ່າແຊບເຮົາ ແຊບເພິ່ນ ແຊບຂ້ອຍ ແຊບເຈົ້າ ມັນແຊບແບບໃດ ມັນມີຄວາມແຕກຕ່າງກັນ. ດັ່ງນັ້ນ ດາຈຶ່ງບໍ່ສາມາດເວົ້າໄດ້ວ່າ ໄສ້ກອກດາ ຫຼືວ່າໄສ້ອົ່ວດາຕ່າງໆ ທີ່ວ່າເຮັດອອກມາຫັ້ນ ແຊບຫຼືບໍ່ ດາຕອບບໍ່ໄດ້. ອັນນີ້ດາຕ້ອງຂໍໂທດນຳ ລູກຄ້າຕ້ອງເປັນຄົນແບບວ່າຊິມເອງ ລອງເອງເດີທຸກຄົນເນາະ. ມີຫຼາຍໆຄົນກໍຈະຖາມດາຈັ່ງຊີ້ແຫຼະເນາະ. ຄຳຖາມທີ່ຍອດຮິດທີ່ສຸດທີ່ພວກເອື້ອຍອ້າຍກັນຖາມກັນເຂົ້າມາເນາະ ບໍ່ໄດ້ມີແຕ່ຄົນດຽວສອງຄົນໃດທີ່ຖາມ ພວກເອື້ອຍອ້າຍເພິ່ນກໍຈະຖາມຕະຫຼອດ ຕະຫຼອດ ຕະຫຼອດຫັ້ນນະ. ເພິ່ນກໍຈະຖາມວ່າ ດາຄືບໍ່ເປີດຮ້ານ? ດາມີຮ້ານບໍ່? ຮ້ານຢູ່ໃສ? ເປີດແມ້ ເອື້ອຍອ້າຍຊິໄປອຸດໜູນ. ສຳລັບລູກຄ້າທີ່ວ່າເພິ່ນຢູ່ຕ່າງລັດ ແລ້ວກໍທີ່ວ່າຢູ່ໃນລັດແຄນຊັສໃກ້ໆກັນນະ ເພິ່ນກໍຈະຖາມຈັ່ງຊີ້ນະ ຢາກໄປນັ່ງກິນຢູ່ຮ້ານດາ ຢາກຊັບພອດ ຢາກອຸດໜູນຄົນລາວນຳກັນ. ໂອ້ຍ ເອື້ອຍອ້າຍເອີຍເນາະ ຢາກໃຫ້ເອື້ອຍອ້າຍຮູ້ເດ້ວ່າເອື້ອຍອ້າຍກຳລັງເວົ້າແບບ ເວົ້າແທງໃຈດຳດາ ກຳລັງເວົ້າແບບຖືກຈຸດເນາະ. ເພາະວ່າດານະ ຄວາມຝັນຂອງດາຄືຢາກເປີດຮ້ານເນາະ ແຕ່ວ່າຝັນດານະມັນໄກ ມັນຄືມາໄກແທ້ ມັນຄືມາຍາກແທ້. ເພາະວ່າການທີ່ດາຈະຍ່າງໄປຫາຄວາມຝັນໂຕນັ້ນ ມັນຕ້ອງໃຊ້ເງິນ ແລ້ວດາຊິເອົາເງິນໃສມາເປີດເນາະ. ເພາະວ່າທຸກມື້ນີ້ດາກໍບໍ່ໄດ້ເຮັດລາຍເຮັດການຄືພວກເອື້ອຍອ້າຍເຫັນ ດາມີລູກນ້ອຍຕ້ອງເບິ່ງລູກຢູ່ບ້ານເນາະ ມີແຕ່ຜົວຫາຄົນດຽວເນາະ. ຖ້າເອື້ອຍອ້າຍບໍ່ຊັບພອດ ບໍ່ຊື້ເຄື່ອງຊ່ອຍ ດາກໍບໍ່ມີເງິນຊື້ນົມ ຊື້ແພມເພີດໃຫ້ລູກ. ອັນນີ້ດາເວົ້າຄວາມຈິງ ບໍ່ແມ່ນວ່າແບບ ຈະມີເອື້ອຍຄົນໜຶ່ງໄປຄອມເມັນວ່າ ໂອ້ຍ ຈະແມ່ນເຈົ້າຊ່າງເວົ້າເນາະ ອັນນັ້ນ ເວົ້າໃຫ້ຄົນຊື້ເຄື່ອງໂນ່ນນີ້ນັ້ນ. ມັນບໍ່ແມ່ນວ່າດາຊ່າງເວົ້າ ບໍ່ແມ່ນວ່າດາຕ້ອງເວົ້າ ທຸກຢ່າງມັນເປັນຄວາມຈິງ. ດາເປັນຄົນທີ່ແບບວ່າ ເວົ້າເລື່ອງຈິງຈັ່ງໃດໃຫ້ຄືເປັນຕາຫົວ ເວົ້າຄວາມຈິງຈັ່ງໃດໃຫ້ຄືເປັນເລື່ອງເວົ້າຫຼິ້ນເວົ້າຫົວນະ. ແຕ່ທີ່ຈິງທຸກຢ່າງທີ່ວ່າດາເວົ້າໄປມັນເປັນຄວາມຈິງໄດ໋ເອື້ອຍອ້າຍ ເປັນເລື່ອງຈິງ. ແຕ່ວ່າຄືວ່າແຫຼະເນາະ ຊິເຮັດອີ່ຫຍັງມັນກໍຕ້ອງໃຊ້ເງິນ. ດາດາເປັນຄົນທີ່ວ່າບໍ່ມີຕົ້ນທຶນ ເປັນລູກແມ່ຄ້າທຸກຍາກ ຊິເອົາເງິນຢູ່ໃສນະ? ຊິຖ້າໃຫ້ຜູ້ນັ້ນມາຊ່ອຍ ຜູ້ນີ້ມາຊ່ອຍ ຈັກໃຜຊິມາຊ່ອຍເນາະ. ເພາະວ່າໃຜກໍດີ້ນລົນແບບເອົາຕົວລອດ ແມ່ນໃຜກໍຄ່າໃຊ້ຈ່າຍຫຼາຍຢູ່ແລ້ວ. ດັ່ງນັ້ນເຮົາຕ້ອງເປັນແບບ ຕ້ອງເພິ່ງຕົວເອງຫັ້ນນະ ໃຫ້ມັນໄດ້ຫຼາຍສຸດເນາະ. ແມ່ນຄວາມຝັນມັນໄກ ແຕ່ດາເຊື່ອວ່າມື້ໜຶ່ງດາຕ້ອງໄປໃຫ້ຮອດຝັນ ເຖິງວ່າຈະບໍ່ມີໃຜຄອຍຫຍິບຍື່ນຊ່ວຍເຫຼືອກະຢ່າ ບໍ່ເປັນຫຍັງເນາະ. ເຮົາເຄີຍເປັນຄົນທີ່ມີແຕ່ໃຫ້ ບໍ່ເຄີຍເປັນຜູ້ຖືກຮັບຈັກເທື່ອເນາະ ກະຢາກໄດ້ໂມເມັນນັ້ນຄືກັນເນາະ ທີ່ວ່າແບບມີຄົນຊ່ວຍເຫຼືອ ມີຄົນຍື່ນໃຫ້ນະ ບໍ່ຮູ້ວ່າມັນຊິເປັນຈັ່ງໃດເນາະ. ແຕ່ກະເຄີຍມີຄົນໃຫ້ ນ້ອງນຸ່ງກະໃຫ້ຢູ່ແລ້ວ ນ້ອງນຸ່ງຫັ້ນນະ ຍາມບໍ່ທ່ວງບໍ່ທັນນ້ອງນຸ່ງດານະ ເອີ່ຍຖາມຫາຂະເຈົ້ານະ ຂະເຈົ້າກະຊ່ວຍເຫຼືອຢູ່ແລ້ວເນາະ. ແຕ່ວ່າເຮົາຊິເອີ່ຍຫາຂະເຈົ້າຫຼາຍໆ ມັນກະເກງໃຈບໍ່? ແລ້ວຂະເຈົ້າກະແບບ ກະມີຄ່າໃຊ້ຈ່າຍຂອງຂະເຈົ້ານະ ບາງຄັ້ງມັນກະເປັນອີ່ຫຍັງທີ່ບອກໃຜບໍ່ໄດ້ໃດ໋ ຄົນເຮົາເນາະ. ບາງເທື່ອດາກະຊັອດໄດ໋ ຊັອດກະເກັບໄວ້ໃນໃຈ ຈັກຊິເຮັດຈັ່ງໃດຫັ້ນນະ ເນາະ ເພາະວ່າໃຜກະດີ້ນລົນຫັ້ນນະ. ດັ່ງນັ້ນແບບ ເມື່ອຍກໍຕ້ອງອົດທົນ ແບບເຈັບຫຼັງ ດາກະເຮັດໄສ້ກອກໄສ້ອົ່ວ ເພາະວ່າຫຍັງ? ເພາະວ່າມັນມີຄ່າໃຊ້ຈ່າຍເດ້ ນ້ຳມູກນ້ຳມັນລົດ ເທື່ອກະຊື້ນ້ຳໃຫ້ລູກ ຊື້ນົມ ຊື້ແພມເພີດ ບາງເທື່ອກະຫຍັງ ແຊມພູ ອັນນັ້ນອັນນີ້ ໂອ້ຍ everything jingle bell. ເອົາ ບໍ່ຢາກເວົ້າຫຼາຍ ຄລິບນີ້ມັນຊິຍາວໂພດ ເຈີກັນຄລິບໜ້າ. ໂດຍ ຂອບໃຈ ຂອບໃຈທີ່ເປັນຫ່ວງ ຂອບໃຈທີ່ຮັກກັນເດີ.